ດີພີ່ນ້ອງ ມື້ນີ້ມາ ທຸຈ້າກ່ອນ ມາຢາມສາວມີໝີ່ຢູ່ບ້ານເພິ່ນ ເອີຍ ເພິ່ນມາຢູ່ບ້ານ ທຸຈ້າ ມາຢູ່ບ້ານພໍ່ພີ່ນ້ອງ. ເຖິງເດືອນແລ້ວບໍ່ເຮີ້ຍ? ເຖິງເດືອນເຖິງເຫາະ ເຫັນໄໝ? ຕະ ທຸຈ້າແດ່ ນີ້ພີ່ນ້ອງ ເພິ່ນດົງແຫຼະ ເບິ່ງແດ່ນີ້ ມາເລ່ນກັບສາວມີໝີ່ ບຸນບ້ານເພິ່ນພີ່ນ້ອງ ມື້ນີ້ບຸນບ້ານສະພາຍເນາະ. ຖ່າຍຄລິບ ເຮົາມາແຕ່ປາກເຊພີ່ນ້ອງ ກໍເລີຍມາແວ່ເພື່ອນສາວບອບບີ້ເນາະ ມາຫາມີໝີ່ ບ່າວສຸກໂທໃສ່ມາແວ່ບອບບີ້ເດີ ກໍເລີຍ ສາວຕີບກໍເລີຍມາແວ່. ນີ້ ມາກິນເຂົ້າປຸ້ນເນາະພີ່ນ້ອງ ບ່າວສຸກກໍມາກັບອັນ ນີ້ ຂີ່ລົດພວກນີ້ໂທໃສ່ອັນນັ້ນ ຕາມໂທລະສັບມາເລີຍເນາະ. ສະບາຍດີເດ້ ສະບາຍດີ. ລືມກັນເບິດແລ້ວບໍ່ເຮີ້ຍ? ລືມກັນແລ້ວບໍ່ເຮີ້ຍ? ທຸຈ້າກັນເນາະ. ໄປ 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 ໄປມາ ຈ້ະ ມາມັນເນາະ ທຳອິດມັນກະນອນໄດ໋. ມື້ວານນີ້ບຸນສົມໂພດບໍ່? ອີ່ແມ່ມານີ້ຢູ່ບໍ່ວານນີ້? ບໍ່ໄດ້ມານີ້ ລາວໄປພຸ້ນ ບໍ່ໄດ້ເຮັດຫຍັງຢູ່ນີ້. ໂອ້ ແຕ່ວ່າເຂົາເອົາບັດໃຫ້ຢູ່ນີ້ບໍ່? ສົມໂພດຫັ້ນ. ໂອ້ ແຕ່ວ່າມື້ນີ້ເປັນບຸນອີກມື້ທີສອງນະ ມີນຳເດືອງນຳບົງບໍ່? ບົງບໍ່ມີດອກ ເປັນນຳເດືອງນະ. ດຽວປິ່ນກ້ອງຫຼັງໃຫ້ເບິ່ງ. ນີ້ບ່າວສຸກກໍມາພີ່ນ້ອງ. ສະບາຍດີ. ເຂົາວ່າຊິແຊັດຊວນ ເຫັນຢູ່ບໍ່ ເພິ່ນແຊັດມາໃສ່ມື້ຄືນນີ້ ກໍມາເສີຍເນາະ ມາ 15 ແລ້ວ. ສຸກວ່າໃຫ້ຈັກດອກ. ອັນກໍມາພີ່ນ້ອງ. ສະບາຍດີພີ່ນ້ອງ. ປາດ ຂ້ອຍມາແຕ່ເວັນພຸ້ນຫຼາຍເດີ ຂ້ອຍກິນຈົນອີ່ມແລ້ວພຸ້ນ. ຮອດຈັກໂມງເຮີ້ຍ? ແມ່ອີໂດມັນຊື້ເບຍໃຫ້ກູກິນແມ່ ແມ່ພີ່ນ້ອງ. ແປັບດຽວແຫຼະ ກິນເບິດແລ້ວກໍເມືອເບິດເທົ່ານັ້ນ. ແຕ່ຊະ ກິນເບິດແລ້ວກໍເມືອ ໄປ ເມືອບ້ານເນາະ ໄປ ເມືອບ້ານຕັງຫຼາງ ໄປ ໄປ. ເອົາ ເອົາ ອັນນີ້ ເອີຍ ເພິ່ນດື່ມເຮົາບໍ່ໄດ້ຢູ່ບ້ານ ຫຼິ້ນນຳເຮົາຄູ່ມື້. ໂອ້ຍ ຊິອຸ້ມກໍບໍ່ໃຫ້ອຸ້ມ ໃຫ້ເດ້. ຢາກມາອາບນ້ຳ. ຊື້ອັນນີ້ມາກິນ ກິນແບບວ່າປີ້ງເອັນ ຈັກສຸກຈັກຫຍັງ ເຮົາປີ້ງຜ່າໆ ແບບຄົນຊື້ຫຼາຍຫັ້ນນະ ແບບຕະຫຼາດໜອງຫອຍ. ມັນເໜື່ອຍມາກເລີຍນະເທີ ມັນເໜື່ອຍມາກຈິງໆ. ສວຍໃຫຍ່ ຊິໄດ້ຍ່ອງນະບາດນີ້. ເປັນຫຍັງຊິໃຫ້ ເຈັບ ໃຫ້ແລ້ວບໍ່ສວຍໝົດ ນີ້ເດ້ ໄປສະນາມາ ຫັ້ນແຫຼະ. ມາຊິກິນເຂົ້າປຸ້ນກັນເດີພີ່ນ້ອງ. ກິນຕອນເຊົ້າແລ້ວກໍອອກມາເລີຍນີ້. ເອົາເນາະ ນີ້ໆ ປົງໄວ້ນີ້ກໍໄດ້. ບ້ານສະພາຍ ບໍ່ເຄີຍມາຈັກເທື່ອສະພາຍ ເຄີຍແຕ່ ບຸນບັ້ງໄຟກໍເຄີຍມາແລ້ວກູ ຊື້ເສື້ອກິລາ ເອົາແຕ່ກີ້ເຂົາມາຊື້ຢູ່ໄດ້ ແຕ່ຄາວບຸນບັ້ງໄຟຄືເຄີຍມາແຕ່ຄາວດີ ເຄີຍມາແຕ່ເທື່ອ ແຕ່ວ່າບຸນບັ້ງໄຟຫວ່າງປີກາຍບໍ່ໄດ້ມາ ທີ່ຕອນເຮົາຢູ່ ເຮົາໄປອັນນັ້ນເດ້ ບຸນບັ້ງໄຟປີກາຍ. ໂດຍ ໃສ່ຫຍັງ ແກງຢູ່ໃດ ສາວບົວປີເຮັດນຳແກງກະປຸດແມ່ນບໍ່? ມາຢູ່ເຮືອນຍ່າເຮັດເປັນເບິດເລີຍ ເປັນມືຊ່ອຍປ້າ ກິນກະປຸ້ນກັນພີ່ນ້ອງ ຊີມກ່ອນ ສະພາບ ວ່າຈະໃຊ້ເສັ້ນບໍ່? ໂອ້ ໄປວຽກ ເດີພີ່ນ້ອງ ກິນເຂົ້າປຸ້ນບຸນບ້ານບອບບີ້ ສະພາບກິນແລ້ວລະບໍ່? ມັນກິນຮອບທີສາມເດີວ່າຈັກຄືລະນີ້ ເຫັນຕອນ ແຂນຂາໄກ່ ແຊບບໍ່ເພື່ອນ? ມີຕີນໄກ່ເນາະ ອີຫຍັງມັກຊິເຮັດກິນເນາະສຸກ ດຽວນີ້ບໍ່ຄ່ອຍໄດ້ເຮັດເນາະ ມັນມີບຸນເດ້ ເລີ່ມມີບຸນໄປກິນບ້ານນັ້ນບ້ານນີ້ ບໍ່ແຊບຄືເຮົາເຮັດເອງໃດ ເຮົາເຮັດເອງ ຄົນດີເຮົາເຮັດເອງ ນະເນາະ ມີໝ່ອງເພິ່ງແບບນີ້ເດ້ພີ່ນ້ອງ ສາວບອບບີ້ມາຢູ່ນຳຍ່າ ລູກສາວເພິ່ນ. ເບິດມື້ມານອນບໍ່ນີ້? ກະຊັກ ຄິດຮອດມັນຢູ່ບ້ານກະງຽບຢູ່ ມີບໍ່ຢູ່. ເອີ ກູບໍ່ມີໝູ່ເລີຍບອບ ມີແຕ່ມຶງແຫຼະມາຫຼິ້ນນຳກັບມັນແຕ່ລະມື້. ມີບໍ່ຢູ່ກະ ສະຕີບກະບໍ່ມີໝູ່ພີ່ນ້ອງ. ອັນນີ້ມີກະຖາງນອນ ມີອັນນີ້ຄອກອີກບໍ່ນີ້ ຄອກກະດິນອີກບໍ່ນີ້ ເອົາໃສ່ຄອກໄປເນາະ. ນອນ ນອນ ສຽງເພງທຶ່ມໆຢູ່ເນາະ. ອັນນີ້ມາເວົ້າເລື່ອງບຸນບ້ານ ດູນບຶ້ມບຶ້ມບຶ້ມ. ຊິໄປຍ່າງເລາະເບິ່ງວັດໄດ້ບໍ່? ຄົນ ດຽວຊິ ເຂົາບໍ່ທັນມີຄົນເດີ ບໍ່ທັນລົງໄປ ມາກິນເຂົ້າປຸ້ນກ່ອນພີ່ນ້ອງ. ພີ່ນ້ອງເອີຍ ສາວມີມີໄດ້ອຸ້ມໜ້ອຍໜຶ່ງເນາະ ນອນແລ້ວຜູ້ເຕົ້ານົມເປົ່ານອນເສີຍ. ດຽວເພິ່ນຍ້າຍໄປນັ່ງຢູ່ນອກພຸ້ນເນາະ ມັນຈັ່ງເຢັນພຸ້ນບະ. ເດີ່ນບ້ານ ສາວບອບບີ້ມາຢູ່ບ້ານຍ່າ. ອັນນີ້ຍ່າເພິ່ນ ມາຖ່າຍໝາກອີເຕົ້າອີກບໍ່ສຸກ? ຖ່າຍໝາກອີເຕົ້າແລ້ວກໍມາ. ສາວຕີບກໍມາແຕ່ປາກເຊ ມາເວສະພາຍ ໄປບໍ່? ໄປນຳກັນບໍ່? ເອີ ໄປເລາະຢູ່ ໄປເລາະເບິ່ງວັດກ່ອນຈັກໜ່ອຍ ແລ້ວກໍຊິເມືອແຫຼະ. ນຳເລື່ອງພີ່ນ້ອງ ຫຼັງຈາກກິນເຂົ້າປຸ້ນແລ້ວ ສາວຕີບກັບບ່າວສຸກກໍພາກັນມາເບິ່ງງານບຸນຢູ່ໃນວັດເນາະ ວັດບ້ານສະພາຍໂພນແກ້ວພີ່ນ້ອງ. ໂອ້ ໄສ້ກອກກໍຫຼາຍຢູ່ເດີ ແບບເອື້ອຍວັນເນາະ ເອື້ອຍວັນກໍມາຂາຍ ໄດ້ຍິນວ່າ. ອັນນີ້ວັດບ້ານເພິ່ນເຮັດອັນນັ້ນພີ່ນ້ອງ ສົມໂພດເນາະ ສົມໂພດພະມື້ຄືນນີ້ ແຕ່ວ່າມື້ຕໍ່ມາກໍເປັນບຸນມີນຳເລື່ອງເດີພີ່ນ້ອງ. ສ່ວນບ້ານສາວຕີບນັ້ນມີແຕ່ບຸນສົມໂພດເນາະ ເພິ່ນຊິເຮັດ ແລ້ວກໍຕື່ນເຊົ້າມາກໍແລ້ວພີ່ນ້ອງ ບໍ່ມີບຸນຕໍ່. ອັນນີ້ເພິ່ນມີນຳເລື່ອງເນາະ ມື້ຕໍ່ມາມີນຳເລື່ອງມາງານນີ້ເດ້. ສາວຕີບມາແຕ່ປາກເຊ ມາແວ່ສາວບອບບີ້ບຸນບ້ານເພິ່ນເນາະ ແລ້ວກໍພາກັນມາເລາະວັດໜ້ອຍໜຶ່ງພີ່ນ້ອງ. ດຽວມາເບິ່ງເອື້ອຍວັນ ເຈົ້າລາວຂາຍໄສ້ກອກຢູ່ໃສ? ພຸ້ນ ເບື້ອງນຳພຸ້ນບໍ່ຈັກ ທາງ ເຫັນລາວຖ່າຍລົງສະຕໍຣີ ເຫັນທາງເຂົ້າພຸ້ນ. ປະ ປະ ມີບັ້ງເຂົ້າດາມນຳພີ່ນ້ອງ ປີ້ງໄກ່ພ້ອມ. ບັ້ງເຂົ້າດາມຄືຢູ່ບຸນວັດພູເລີຍເນາະ. ອັນນັ້ນເຂົ້າໂພດອົບເນີຍ ໃສ່ແລ້ວ. ປາດ ປີ້ງໄກ່ ສ່ຳບຸນນ້ຳໂປ່ງປີ້ງໄກ່. ມາເບິ່ງເອື້ອຍວັນເນາະ ເອື້ອຍວັນລາວມາຂາຍໄສ້ກອກລະ ດຽວຊິມາເຈີບລາວກ່ອນ ເຈີບເອື້ອຍວັນກ່ອນ. ໂອ້ ແມ່ຄ້າໄສ້ກອກມາເສີຍເນາະ. ໂອ້ ມາໄດ້ເມືອພ້ອມກັນເດີ. ເອີ ຈັກໜ່ອຍແລ້ວ ຂ້ອຍກໍເມືອ ຂ້ອຍບໍ່ໄດ້ຢູ່ເຫິງນະ. ໄສ້ກອກອີສານ ຢູ່ສາມເຈົ້າ ຢູ່ໃນເຈົ້າໜຶ່ງ ເອີ ເຈົ້າໜຶ່ງ ຢູ່ນີ້ເຈົ້າ. ເອີ ຂ້ອຍເຫັນຢູ່ ສາມເຈົ້າ ເປັນຫຍັງ? ມາເສີຍເນາະ ເອື້ອຍວັນ ໄກເປັນໄກ. ມາແລ້ວຊິເອົາບັກລາດໄດ້ຢູ່ນຳ. ເອີ ເມືອ ກັນຢູ່ກັບກູ ຢູ່ຂາຍໄສ້ກອກຊ່ອຍເອື້ອຍວັນເນາະ. ໄສ້ກອກບັງຄັບ. ໂອ້ ເບື້ອງນີ້ມີແຕ່ສຽງເພງເດີພີ່ນ້ອງເອີຍ. ໂອ້ຍ ລະວັງເຂົາເຈົ້າແທງໝາກອີເຕົ້າ. ຄົນລາວຊິມັກແທງອີເຕົ້າເດີພີ່ນ້ອງ ໃນງານບຸນ. ຍ່າງເລາະ ພາບ່າວສຸກໄປສັດບັກປຸ້ງພີ່ນ້ອງ ເອີ ໄປສັດອັນນັ້ນ ໝາກອີເຕົ້າ. ໂອ້ ວັດບ້ານເພິ່ນງາມໆ ພີ່ນ້ອງເອີຍ ແບບສີສັນພໍດີພໍງາມ ກິນໂລດ. ກິນອີ່ຫຍັງ? ປີ້ງຈີນ. ບ່າວສຸກຊື້ບັ້ງເຂົ້າຫຼາມ. ໄປ ດຽວເຮົາຍ່າງໄປເບິ່ງບ່າວສຸກເພິ່ນຊິຫຼິ້ນໝາກອີເຕົ້າເດີພີ່ນ້ອງ. ພາເບິ່ງບັນຍາກາດໃນງານບຸນເນາະ ບຸນບ້ານສະພາຍ. ມາຄັ້ງແລກ ບຸນບ້ານສະພາຍໂພແກ້ວ ໂພນແກ້ວບໍ? ເດັກນ້ອຍຫຼິ້ນໝາກອີເຕົ້າ. ເດັກໆ ເຂົາມັກໝາກອີເຕົາ. ເຫຼືອບໍ່? ມາເບິ່ງບ່າວສຸກັບບ່າວອັນ ຊິໄດ້ອີກບໍ່? ເຕົາ ເຕົາ ເອົາກຸ້ງເຫຼືອ ເອົາກຸ້ງ ເອົາກຸ້ງເຫຼືອ ເອົາກຸ້ງ ກຸ້ງ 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 ກຸ້ງ. ບ່າວສຸ ກຸ້ງ ກຸ້ງ ກຸ້ງ. ໂອ້ຍ ມັນຄືຫ່າງຈັງ. ບ່າວສຸ ກຸ້ງ ກຸ້ງ ກຸ້ງ. ກູບໍ່ ຄັນກູ ຄັນໄດ້ກຸ້ງ ມຶງກູຖື 5 ບາດ ກູວ່າຊິລົງເສືອປາໂຕເກົ່າ ມັນກໍມັກອອກເລີຍ. ເຫັນປາປູເຕົາເດີພີ່ນ້ອງ ຢູ່ໃນງານບຸນເນາະ. ອອກແຕ່ປາເນາະ ກວາງອັນນີ້ ນ້ອງເອີຍ. ອັນນີ້ຄືນ້ຳເດືອງ ຕາເວັນແດງແຮງ. ໄກ່ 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 ຄືໃນຄລິບຫັ້ນເດ້. ມ່ວນເນາະ ເຂົາຈະມັກມາຫຼິ້ນໃນງານບຸນຈັ່ງຊີ້ເນາະ. ດຽວເຮົາມາເບິ່ງເບື້ອງນີ້ເຂົາ ເບື້ອງນີ້ເຂົາກໍຫຼິ້ນຄືກັນພີ່ນ້ອງ. ໂອ້ ໜ້າວັດເພິ່ນ ມາເບິ່ງບ່າວສຸກັບບ່າວອັນ ເຫັນປາປູເຕົາ. ເດັກໆ ເຂົາກໍລົງຫຼາຍຂະໜາດ ມີໂຫ ຈັກເຕົາ ຈັກເສືອ ສະບາຍລະ 1,000 ກີບເດີພີ່ນ້ອງ. ມັນໄດ້ 3,000 ເລີຍ. ມັນອອກຕົວນີ້ເລື້ອຍໆ ນີ້ ປາກຸກປູນີ້. ບ່າວສຸກຫຼັງກວ່າໝູ່ເນາະໃນຫັ້ນ. ຊິດຶງເສື້ອໃຫ້ມັນຕົກ ແລ້ວກະຫຼຸດເນາະພີ່ນ້ອງເອີຍ. ມາເລາະງານບຸນສະພາຍ ຕິດອີເຕົາ. ໂອ້ຍ ລາວເປັນຄົນດຶງ. ໂອ້ ຄົນມານກໍມານເດີ. ແລ້ວລະບໍ່ ຄືບໍ່ເຫັນດຶງ? ນີ້ ບໍ່ຊິດຶງລົງເດີພີ່ນ້ອງ. ປາກຸ້ງເດີ ປາກຸ້ງເດີ ປາກຸ້ງ ປາ ໂອ້ຍ ເສືອມາອີກ ປາມາອີກ. ເອົາກຸ້ງມາເລີຍ ກຸ້ງ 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 ກຸ້ງເລີຍ ກຸ້ງ. ພີ່ນ້ອງ ຂະໜົມຄົກ ເຫັນເຂົາເຈົ້າຂາຍຕັ້ງແຕ່ເຮົາຍັງນ້ອຍໆ ປັດຈຸບັນນີ້ຍັງມີຢູ່ ຫາຍາກເດີ. ດຽວເຮົາຊິມາຊື້ຊ່ອຍເພິ່ນເດີພີ່ນ້ອງ. ເອົາ ສຸດັດ ຊື້ໃຫ້ແດ່. ຊື້ຂະໜົມຄົກພີ່ນ້ອງ. ສີ່ກ້ອນ 10 ລູກ 20 ໂລ ໄປກິນຢູ່ເຮືອນພຸ້ນໂລ. ໂອ້ ມັນຍົກລົດ ກູວ່າມັນຊິຕາຍນີ້. ວ້າຍ ມືຖືກ ມືຖືກກ້ອງ. ນີ້ ມັນຊິອອກໃຫ້ຊີ້ເນາະ ເປັນແປ້ງເນາະ ນ້ຳແປ້ງປຸງຫັ້ນນະ. ເຂົາເພິ່ນວ່າໄລຟ໌ສົດ ອັນນີ້ເຮົາບໍ່ໄດ້ໄລຟ໌ສົດເດີ ເຮົາຖ່າຍລົງຢູທູບ ເຮົາຖ່າຍລົງຊ່ອງຢູທູບ. ມາຫຼິ້ນງານບຸນສະພາຍເນາະພີ່ນ້ອງ. ສ່ວນບ່າວສຸກກັບບ່າວອັນເພິ່ນຍັງຖ່າຍເອົາເອື້ອຍວັນຂາຍໄສ້ກອກເນາະ. ມ່ວນບໍ່ ມາທ່ຽວບຸນບໍ່ນີ້? ພາສຸດັດມາເປີດຕາ ເປີດຫູເປີດຕາ. ເອີ ຂີ່ລົດແດ່ ສີ່ກ້ອນ 10. ເອີ ຊື້ໃຫ້ກິນອັນນີ້ ເອົາ 10 ພັນ ຊື້ໃຫ້ກິນ 10 ພັນ. ໂອ້ ລະໃຈໄວລຸ້ນອີ່ຫຼີເນາະ. ແຕ່ວ່າເອົາ 20 ພັນໂລດ ອີ່ຫຼ້າຊື້ມາກິນຢູ່ເຮືອນລະວະ. ເອີ ເອົາເນາະພີ່ນ້ອງ ມັນບໍ່ທັນໄດ້ສຸກ ຊື້ຂະໜົມຄົກໃຫ້ສຸລັດກິນກ່ອນ. ບຸນປາກຕົວະເນາະເອີຍ ມື້ນີ້ມາທ່ຽວບຸນກັບອ້າຍສຸກ. ຊື້ອີ່ຫຍັງຫາ ບັ້ງເຂົ້າຫຼາມບໍ? ໃສ່ຍໍຂຶ້ນເບິ່ງຫາ ໂອ້ ບັ້ງເຂົ້າຫຼາມ ຊື້ແຕ່ບຸນວັດພູພຸ້ນມານີ້ກໍຍັງມີເສີຍເນາະ. ຖ້າເອົາຂະໜົມກ່ອນພີ່ນ້ອງ ມັນບໍ່ທັນສຸກ. ປາດ ເຫຼືອງແອມແຕ້ມຢູ່ ຊື້ຂະໜົມ ຂະໜົມຕົ້ມເປັນຕາແຊບເນາະ. ຂ້ອຍເຄີຍກິນແຕ່ຕອນຂ້ອຍຍັງນ້ອຍ ບໍ່ອີ່ຫຼີໃດ ບໍ່ຄ່ອຍໄດ້ຊື້ກິນ ຫາຍາກແລ້ວເນາະ ດຽວນີ້. ແຕ່ກີ້ຫັ້ນຫຼາຍ ດຽວນີ້ເຂົາເຊົາເຮັດແລ້ວ ເຂົາວ່າບໍ່ຄ່ອຍເຫັນຫັ້ນນະ. ບໍ່ເຫັນແບບວ່າເຮັດຈັ່ງຊີ້ຂາຍຢູ່ໃນບຸນຫັ້ນນະ. ຂາຍໜ້າຈະຂາຍແຕ່ເປັນແພັກຫັ້ນ ແຕ່ວ່າ ຂະໜົມຄົກບ້ານເຮົາມີອັນນັ້ນ ມີຖົ່ວງອກ ໃສ່ໝູເນາະ ຖົ່ວງອກ ໃສ່ໄສ້ເນາະພີ່ນ້ອງ. ສ່ວນແປ້ງເພິ່ນກໍປຸງໃສ່ຜັກຫອມບົວບໍ ໃສ່ເປັນຂະໜົມຄົກຫວານ ໃສ່ຫວານ. ເລາະ ພາກັນເລາະແລ້ວກໍຊິຈັກໜ້ອຍຊິພາກັນກັບແລ້ວນີ້ພີ່ນ້ອງ. ເດິກແລ້ວພຸ້ນແຫຼະ. ໂອ້ຍ ຊິຢູ່ຫຍັງຮອດແລງໆ ເດິກໆພຸ້ນແຫຼະ. ບໍ່ເລີ ເຮົາຊິເມືອກ່ອນໄດ້ບໍ່ແນວນີ້ ເມື່ອຍເນາະ. ອ່ະ ສຸລັດເອົາໄວ້ແລ້ວນະ 10 ພັນ ພໍແລ້ວ ບໍ່ກິນຫຼາຍ. ແບບວ່າລາບປາກເລີຍມື້ນີ້ ວ່າຈັກເຂົ້າໜຽວ ວ່າຈັກເຂົ້າຫຼາມ ວ່າຈັກເນາະ. ມັນຊິໃຫຍ່ຍ້ອນອ້າຍສຸກເດ້ນີ້. ມາຕອນໃຫຍ່ເປັນບ່າວກໍຢ່າລືມເອີ້ນອ້າຍສຸກເດ້ຫຼາຍ. ລອງແຊັດໄປຫາຍ່າກໍຈະຫາລ້ຽງເບຍແດ່ນະ ມື້ນີ້ກໍເຂີນ ໂອນໃຫ້ດີຢູ່ແລ້ວເນາະ. ສາວອາໂປເພິ່ນຊິມາປີໃໝ່ເນາະ ສົງການ ເດ້ ຂໍເງິນສາວອາມາ ໃຫ້ມັນລ້ຽງນັ້ນລ້ຽງ ກິນເບຍບໍ່ ເນາະ ເນາະ ລອງແຊັດໄປຫຍອກກັນຕົງເລີຍ. ຊື້ໄສ້ກອກເອີບ້ານບໍ່? ຊື້ຂະໜົມພີ່ນ້ອງ ຫັ້ນໄດ້ເນາະ ເດ້ ໄດ້ແລ້ວພີ່ນ້ອງ. ເອົາໃຫ້ເພິ່ນ ຂອບໃຈເດີ ໄປ ໄດ້ແລ້ວ. ດຽວຊິພາກັນໄປເລາະເບິ່ງອີກເນາະ ບໍ່ ໄປ ເອົາໄປກິນຢູ່ເຮືອນສາວບອບบี้ພຸ້ນຊະເນາະ ໄປ. ອີກມາ ຍັງບໍ່ເລີກບໍ່ແລ້ວເນາະພີ່ນ້ອງ. ຕອນນີ້ຄ່ຳແລ້ວພີ່ນ້ອງເອີຍ ເຮົາຍັງບໍ່ທັນເມືອຢູ່ເດີ ຍັງພາກັນມາລົງປາປູເຕົ້າອີກຢູ່ ພາກັນປີດບໍ່ແລ້ວ. ດຶງເດີບັດນີ້ຫຼ້າເດີ ບ່າວສຸກເປັນຄົນດຶງຄືເກົ່າເນາະ ສຸກດຶງມັນໝານໆເດີ. ເສືອ ເສືອ ເສືອມາລູກເສືອ ເສືອຢູ່ໃສ ເສືອ ເຮີ້ຍ ປາມາແລ້ວ ເຮີ້ຍ ປາມາແລ້ວ. ໂອ້ຍ ເຮີ້ຍ ກູຊິໄດ້ເສືອ ເຮີ້ຍ ກູຊິໄດ້ເສືອຄັກ ນັ່ງເດີ ເສືອຢູ່ໃສ ເສືອ ເສືອມາແມ່ ເສືອ ເສືອ ສຸກເອົາກະປຸໃຫ້ກູແດ່ ເອົາເຕົ້າ ເຮີ້ຍ ເອົາເຕົ້າ ເອົາເຕົ້າ ຖ້າກູຖືກເລີຍນີ້ ບໍ່ໄດ້ແປດ ເອົາເຕົ້າ ເຕົ້າລູກ ເຕົ້າ ເຕົ້າ ເຕົ້າ. ມັນກໍຮ້ອງໂພດຮ້ອງໂພ ມັນຕື່ນວ່າຖີບວ່າແຕນ. ເຮີ້ຍ ກູຖືກຢູ່ ກູຖືກຢູ່ ບ່າວສຸກ ທີ່ເຂົາບອກກັນອອກເຕົ້ານີ້ ກູຖືກ 14 ນຳນະ ເຕົ້າຈົນກໍຄໍເບິດ ຖືກ 14 ກໍຖືກນີ້ນຳເນາະ ແລ້ວກໍຖືກສີ່ຕໍ່ ພີ່ນ້ອງເອີຍ ມ່ວນຄັກເດັ່ນ ອັນນີ້ທັງເສຍທັງໄຫຼ ຢູ່ນຳກັນເນາະ ເນາະ ເສຍ 10 ພັນ ຄັກໆ ນີ້ກ້ອນບາດໜຶ່ງ ນີ້ກ້ອນບາດໜຶ່ງ ບາດໜຶ່ງຈົນຄ່ຳ ບາດໃດກໍດີ ເຮົາກໍເມືອເລີຍນີ້ ໄປໆໆ ກູປີດແລ້ວເດ້ກູ ເອົາໄວ້ກູດຶງ